າຍສະບາຍດີເດີ້ FC ທຸກທ່ານ ເພາະວ່າເຮົາຊິໄດ້ອອກໄປຫາການຫາເງິນກ່ອນທຸກຄົນເອີຍ ຈັກຊິພົບຊິພໍ້ຫຍັງແຫຼະມື້ນີ້ນະ. ເອົາ ເຮົາຊິເດີນທາງໄປຫາການກ່ອນ. ຢູ່ຖຽງນາ ເຮົາຊິເດີນທາງໄປຫາການ. ຄູ່ທາງເຮົາເດີນທາງໄປຫາການ ເຮົາກໍໄປຕາມທາງຕາມມື້ວັນນີ້ເລີຍ. ບາງທີກໍພໍນີ້ ພໍເຫັນພໍຫຍັງກໍເປັນເລີຍ ເຮົາໄປຫາການເລີຍ ຈັກຊິພົບຊິພໍ້ຫຍັງເລີຍ. ແຕ່ພໍວ່າເຮົາຊິໄປເລີຍ ຈະໄປຫາການ ເພາະເຮົາເຄີຍໄປແລ້ວ ໄປຫາການຫາເງິນ. ມື້ນີ້ເຮົາຊິໄປອີກບໍ່ ໄປຫາການກ່ອນ ຊິໄດ້ຫຍັງ ແຕ່ໄດ້ຫຼືບໍ່ໄດ້ ເຮົາກໍຊິໄປເບິ່ງກ່ອນ. ເດີນທາງ ເດີນທາງຫາການຫາເງິນ ກໍຝົນກໍຕົກເດ້ທຸກຄົນເອີຍ. ເອົ້າ ຝົນຕົກເນາະ ຫົນທາງເດີນທາງເມືອຫາຖຽງນາກໍບໍ່ໄດ້ເປະແບບນີ້. ຕອນນີ້ກໍເຮົາເດີນທາງມາຮອດຖຽງແລ້ວທຸກຄົນ ເຮົາຫາຢູ່ຫານອນກ່ອນ ມື້ເຊົ້າຈັ່ງພົບພໍ້ກັນອີກເທື່ອໜຶ່ງ. ຕອນນີ້ກໍຕື່ນຕາໜ້າເຊົ້າແລ້ວທຸກຄົນເອີຍ ເຮົາຊິເດີນທາງອອກໄປຫາຢູ່ຫາກິນກ່ອນ. ໄປ ເຮົາເລີ່ມຕົ້ນໄປ ເຮົາກໍນຳທາງເດີມນີ້ແຫຼະໄປ. ຄືເຮົາໄປຫາຢູ່ຫາກິນ ເຮົາຊິພໍ້ຫຍັງ ຈັກຊິໄດ້ຫຍັງ ພົບຫຍັງແມ່ນເອົາອັນນັ້ນເດ້. ໄປຫາຢູ່ຫາກິນ ຄືວ່າຂອງກິນເປັນນະ ເອົາໄປເບິດເລີຍ. ຄືຫົນທາງ ເດີນທາງຫາຢູ່ຫາກິນຍັງບໍ່ພໍ້ຫຍັງ ບໍ່ພົບບໍ່ພໍ້ຫຍັງຢູ່. ແຕ່ເຮົາໄປການມື້ຄືນນີ້ກໍບໍ່ໄດ້ຫຍັງ ໄປຍາມກາງເວັນກໍບໍ່ພໍ້ຫຍັງ ກໍບໍ່ໄດ້ແນວກິນແລ້ວນີ້. ໄປການກໍບໍ່ໝານ ໄປຫາກິນຍາມກາງເວັນກໍບໍ່ໝານ ໝົດຢ່າງເລີຍ. ແຕ່ເຮົາຊິເດີນທາງໄປຊິກ່ອນ ໝານຫຼືບໍ່ໝານກະ ຕອນນີ້ເຮົາກຳລັງໄປຢູ່ ບາງທີກະໝານ ຊ່ຳທ້າຍປານເຮົາອ້ອຍມາ ເຄີຍໄດ້ຫຼາຍເທື່ອຢູ່ເດ້. ມັນແດດໆ ຄືເຮົາໄປ ບາງເທື່ອກໍພົບແລ່ນ ແລ່ນຂຶ້ນໄມ້ ເຄີຍໄດ້ຫຼາຍເທື່ອຢູ່ ແລ່ນກໍໄດ້ ເຮົາບໍ່ໄດ້ຖືມາກະ ມື້ນີ້ກໍບໍ່ພໍບໍ່. ຄືຫົນທາງເດີນທາງຫາຢູ່ຫາກິນກໍບໍ່ພໍພຽງເລີຍ ນົກກໍບໍ່ພົບ. ຫາກິນບໍ່ໝານແລ້ວ ເອົາ ໝານບໍ່ໝານກໍຕໍ່ໄປເລີຍ ເພາະເຮົາຍັງບໍ່ທັນເມືອຢູ່. ຕອນນີ້ກໍຫຼັງຈາກເຮົາຫາຢູ່ຫາກິນກໍບໍ່ພໍຫຍັງ ເຮົາຈະຫາຫົນທາງອ້ອຍເມືອກ່ອນ. ໄປກໍເມື່ອຍໄປແລ້ວ ບໍ່ໄດ້ຫຍັງເລີຍ. ອ້ອຍ ມື້ນີ້ເຮົາຊິເລາະໄປຈອບເບິ່ງແຮວແລ່ນພ້ອມ ບາງທີຢູ່ເປັນຖືນະ ແຮວແລ່ນເຮົາກໍບໍ່ໄດ້ຢາມ ບໍ່ໄດ້ຈອບເຫິງແລ້ວ. ມື້ນີ້ເຮົາຊິເດີນທາງໄປຈອບເບິ່ງກ່ອນ. ຄືຫົນທາງເຮົາເດີນທາງມາເຈາະເບິ່ງແຮວກໍຮອດແລ້ວທຸກຄົນເອີຍ ແຮວຍັງບໍ່ລັນຢູ່. ບໍ່ມີແລ່ນບໍ່ເນາະ ແລ່ນເຊົາລຸກມັນບໍ່ ຍັງບໍ່ຖືກແຮວນີ້ ຕົ້ນໄມ້ນີ້ ຫ້ອຍແລ່ນ ເຮົາຫາແຮວຊື່ໆ ທີດຽວ ແຮວມ້າງໄປເລີຍ ບໍ່ເຫັນມາເລີຍ. ນີ້ເຮົາກໍບໍ່ຖືກ ເຮົາຊິເດີນທາງເມືອຖຽງນາ. ຄືຫົນທາງເຮົາເດີນທາງເມືອ ໂອ້ ມັນງ່າຍຄົນນີ້ ກ່ອນມັນຊິຮອດກໍໄກເຕີບ. ໄປໄກເລີຍເນາະ ບໍ່ໝານຫຍັງເລີຍ. ແຕ່ບາງທີກະເຄີຍໝານຍາມເຮົາເມືອເດ້ ບາງທີກະບໍ່ໝານເລີຍ ເມືອຮອດຖຽງເລີຍ. ເຫັດລະໂງກກໍບໍ່ອອກໂຄກນີ້ ໄດ້ເຫັດລະໂງກໝູ່ໜຶ່ງກໍເມືອແກງ ໂອ້ ຄັກເລີຍ ເຫັດລະໂງກ ແຕ່ມັນບໍ່ອອກນະ. ຖ້າມັນອອກນີ້ ເຮົາໄປແບບນີ້ຕ້ອງຜ່ານໂລດ ຈັກໝູ່ນີ້. ຕອນນີ້ກະເຈົ້າເຮົາໄປຫາຢູ່ຫາກິນກໍບໍ່ໄດ້ຫຍັງມາ ບາງທີກໍຄ່ຳແລ້ວທຸກຄົນເອີຍ ເຮົາຊິຫາກ້ານຫາເຫຍື້ອກ່ອນຈັ່ງເມືອ ພໍໄດ້ເຂດໄດ້ຫຍັງ. ກ້ານນີ້ເຮົາຫາກ້ານໄປຕາມອັນນີ້ ບາງທີ ໂອ້ ໄປທາງກໍຂາວໆພຸ້ນ. ໂອ້ ເຫັດລະໂງກທຸກຄົນນີ້ ເຫັດລະໂງກອອກແລ້ວ ແມ່ນແທ້ ເຫັດລະໂງກແທ້ ພຸ້ນຫາດອກແລ້ວກະ ພຸ້ນ ໂອ້ ເຫັດລະໂງກອອກແລ້ວ ເພາະມັນກໍອອກຢູ່ປ່າມະກໍທຸກຄົນເອີຍ ເຫັດລະໂງກນະ ໜ້າດອກນີ້ກະ ໄດ້ຫຼາຍເຕີບແລ້ວ ສາມສີ່ດອກແລ້ວ. ໂອ້ໂຕ ເຫັດລະໂງກປ່າມະກໍອອກແລ້ວ. ເອົາ ເຮົາຊິເດີນທາງໄປຫາກ້ານຕໍ່ໄປກ່ອນ. ໂຕນີ້ກະຄືເມື່ອຄືນນີ້ເຮົາຫາກ້ານເຂດກ້ານກະປາດກະພໍເຫັດລະໂງກ ກະເລີຍແບັດເຮົາເບິດໄປເລີຍທຸກຄົນເອີຍ. ເຮົາກໍເລີຍບໍ່ໄດ້ຖ່າຍ. ມື້ນີ້ກະຕື່ນຕາໜ້າເຊົ້າໃໝ່ເລີຍ ເຮົາຊາກແບັດຊາກຫຍັງໄດ້ ເຮົາຊິເດີນທາງອອກໄປຫາຢູ່ຫາກິນກ່ອນ. ຫາກ້ານກະບໍ່ໄດ້ຫຍັງ ສອງທ່ຽວໄປການລຸກລາຍຊິ ມື້ວານນີ້ກະບໍ່ໄດ້ຫຍັງເລີຍ ເຮົາໄປຫາຢູ່ຫາກິນບໍ່ໝານເລີຍ. ມື້ນີ້ກໍຊິບໍ່ໝານອີກບໍ່. ໄປຫາກິນບໍ່ມີມື້ໝານ ຄ້ານໄປທັງໝົດເລີຍ ໄປບໍ່ໄດ້. ເອົ້າ ມື້ນີ້ເຮົາຊິເດີນທາງໄປກ່ອນ. ຄືເຮົາເດີນທາງໄປຫາກິນກໍບໍ່ພໍເຫັດຕາບ ພໍເຫັດຕາບໝູ່ໜຶ່ງກະແລ້ວງ່າຍດອກ ມື້ແກງ ເຫັດຕາບກໍບໍ່ອອກ. ແຕ່ເຮົາຫາຢູ່ຫາກິນຜ່ານຫຍັງບໍ່ໄດ້ເລີຍ. ຖືວ່າຂອງກິນເປັນເຮົາຜ່ານເຫັນແລ້ວເຮົາເອົາໄປໝົດເລີຍ. ຄືຫົນທາງເຮົາເດີນທາງໄປ ກໍໄປຕາມກາງໂຄກນີ້ ບໍ່ພໍເຫັດລະໂງກກໍບໍ່ເຫັນ. ມັນອອກແຖບປ່າມະກໍ ມັນບໍ່ອອກກາງໂຄກ. ຖ້າມັນອອກກາງໂຄກ ເຮົາໄປກາງໂຄກນີ້ ເຮົາພໍຈັກງຸ່ມ ຈັກດອກເຫັດລະໂງກໄດ້. ເຮົາໄປເຄີຍໄດ້ຜ່ານມາຫຼາຍຢູ່ ເຫັດລະໂງກຕາມກາງໂຄກນີ້ນະ ຄັນມັນອອກ. ອັນນີ້ມັນຍັງບໍ່ທັນອອກ ເຮົາຜ່ານໄປກໍບໍ່ເຫັນ. ຄືຫົນທາງເຮົາເດີນທາງໄປຫາຢູ່ຫາກິນກະ ຝົນກະຕົກແລ້ວທຸກຄົນເອີຍ. ຢາກຝົນຮ່ຳ ຊິໄດ້ຫຍັງມື້ກິນ ສົງໄສຊິບໍ່ໝານນີ້ແຫຼະມື້ນີ້ນະ ເພາະວ່າຝົນກະຕົກຮ່ຳເລີຍ. ຖ້າຝົນບໍ່ຕົກ ເຮົາຊິເດີນທາງໄປຈົນໄດ້ ນີ້ເພາະວ່າຝົນກະຕົກ ມືດຝົນຄ່ຳລົງມາເລີຍ. ເອົາ ໄປຫາຫົນທາງກັບຖຽງນາກ່ອນ ມືດຝົນມາເລີຍ. ຫາຢູ່ຫາກິນຍັງບໍ່ທັນໄດ້ ແຕ່ຝົນຈະຕົກກ່ອນເລີຍ ຝົນຕົກຄ່ຳ. ຫາກິນກໍບໍ່ໝານເລີຍ ມີແຕ່ຝົນກັບຝົນ ຝົນຕົກ. ໂອ້ໂທ້ ເຫັດກະຕັນທຸກຄົນນີ້ ເຫັດກະຕັນຫຼາຍເດ້. ຈະເອົາເຫັດກະຕັນມາແກງໃສ່ຍອດຜັກກິນກ່ອນ. ພໍກິນຢູ່ໄດ໋ ແກງເຫັດກະຕັນກໍໄດ້. ດອກມັນກໍຫຼາຍຢູ່ ດອກໃຫຍ່ກໍມີ. ໂອ້ ເຫັດກະຕັນອອກຢູ່ນີ້ດອກນີ້. ໂອ້ ຫຼາຍແທ້ໂຕນີ້ ເຫັດກະຕັນໝົດ ເຕັມຄອນເລີຍ. ແຕ່ດອກມັນນ້ອຍ ຍັງບໍ່ທັນໃຫຍ່. ຫຼາຍເດເຫັດນີ້ເນາະ ມັນໃຫຍ່ເຮົາຈຶ່ງມາເອົາກ່ອນ. ໄດ້ເຫັດນີ້ມາແກງກໍ ໂອ້ ດີແລ້ວ. ໂອ້ ຂຸດຄອນເລີຍເຫັດນະ ເຫັດກະຕັນທັງໝົດ. ບໍ່ໄດ້ຫຍັງກິນ ເຮົາຊິແກງເຫັດກະຕັນນີ້ແຫຼະ ເຮັດແມ່ມັນໂລດແຫຼະ. ຝົນກໍຕົກແລ້ວ ຄືເຮົາເດີນທາງມາຮອດຖຽງ ທ່ານໄປກະຕັດເຫັດ ເຮົາເອົາມາແລ້ວທຸກຄົນເອີຍ. ແກງເຮັດງ່າຍ ບໍ່ມີຂອງກິນ ໄປຫາກິນໄດ້ແຕ່ຝົນຕົກຮ່ຳ ໄດ້ແຕ່ເຫັດນີ້ແຫຼະ. ນີ້ມືຍັງບໍ່ໄປ ຫຸງກຸປູດຢູ່ຕາມຄອນນະ. ເພິ່ນລ້າງໃສ່ໝໍ້ທຸກຄົນ ເຫັດກະມີທັງເຫັດກະຕັນ ເຫັດຂາວ ແກງນຳກັນ. ໝໍ້ແກງເຫັດນີ້ກໍໝົດແລ້ວທຸກຄົນເອີຍ. ບໍ່ມີຂອງກິນ ພໍໄດ້ເຫັດຕັນມາແກງງ່າຍ. ໝໍ້ແກງເຫັດກໍສຸກແລ້ວທຸກຄົນເອີຍ. ມັນຊິແຊບຢູ່ບໍ່ແກງເຫັດກະ. ແກງເຫັດນີ້ກໍສຸກພ້ອມຮຽບຮ້ອຍທຸກຄົນເອີຍ. ເຮົາຊິໃຫ້ເຂົ້າກິນນຳກ່ອນ. ມາທຸກຄົນມາ ກິນເຂົ້າງ່າຍນຳກັນ ແກງເຫັດຕັນທີ່ຍອດໂບກ. ກິນແກງເຫັດບໍ່ມີເລືອດ ມັນຊິແຊບຢູ່ບໍ່? ຮ້ອງກໍບໍ່ເປັນເດ້ ເຫັດນີ້ເດ້ ຫາເຫັນ ມັນນົກມັນຮ້ອງເປັນ ຫາບໍ່ເຫັນທຸກຄົນເອີຍ. ໂອ້ ພໍກິນແລ້ວ. ແລກໆ ມັນກໍກິນງ່າຍເດ້ ກໍທຳປຸງມັນ. ອາຫານບ້ານເຮົາມີແຕ່ນີ້ແຫຼະ ຕົກແລ້ວກິນເຫັດ ບໍ່ມີຂອງກິນ. ບາດນີ້ເຈົ້າເຮົາກິນເຂົ້າກິນນ້ຳຢາໄດ້ ປິດຄລິບນີ້ໄວ້ ຂໍຂອບອົກຂອບໃຈທີ່ຕິດຕາມຮັບຊົມ ຄລິບໜ້າພົບກັນໃໝ່.